ລາວກໍຫິວອີກ. ເອີ ເຂົ້າກໍຫິວອີກ. ທຳມະດາເຈົ້າກິນບໍ່ໄດ້ເຂົ້າ. ອ້າວ ໂລໜ້ອຍບໍ່? ຄ່ຳບໍ່ ບໍ່ໄດ້. ຕາຍແທ້ ບໍ່ໄດ້ຊື້ຄລິບ. ສະບາຍດີຕອນເຊົ້າ ຕອນ 8 ໂມງເຄິ່ງເນາະທຸກຄົນ. ມື້ນີ້ກະມື້ບຸນປີໃໝ່ລາວ ມື້ສຸດທ້າຍເນາະທຸກຄົນເນາະ. ກະເປັນມື້ວັນສິນໃຫຍ່ທຸກຄົນ. ຫຼາຍຄົນຫຼາຍທ່ານກະໄປໃສ່ບາດໃນຍາມເຊົ້າເນາະ. ແມ່ສຸກກະຄືຊິໄປໃສ່ບາດ ແຕ່ວ່າກະ ໂດຍກະໄປຊື້ເຄື່ອງຊື້ຂອງທຸກຄົນຄືເກົ່າເນາະ. ໂອ້ ເມື່ອຍລະ ສອງມື້ລະ. ເຂົາເຈົ້າຊວນໄປຫຼິ້ນຢູ່ໃນບ້ານອີກມື້ນີ້ ບໍ່ໄຫວ. ມື້ວານນີ້ເຂົາຊວນໄປຫຼິ້ນໃນບ້ານ ບໍ່ໄຫວ. ຮະ? ເສຍດາຍ ຈະວ່າບໍ່ໄຫວ ຢູ່ໄທຈະໄປຄືເກົ່າ. ໂອ້ ບໍ່ໄຫວ ຂ້ອຍກໍໄປແຕ່ຕອນແລງ ຂ້ອຍບໍ່ໄດ້ວ່າຊິໄປຫ້າວ ໄປແຕ່ ເບິ່ງເຂົານັ່ງກິນຕັ້ງແຕ່ 8 ໂມງເຊົ້າ ຂ້ອຍກໍບໍ່ເຮັງປານນັ້ນ. ເຈົ້າຊິໄປ ສຸດທ້າຍເຈົ້າກໍໄປຄືເກົ່າ ເຈົ້າບໍ່ໄຫວຄືເກົ່າຫັ້ນນະ. ເຊື່ອບໍ່ ສຸດທ້າຍເຈົ້າກໍຢາກໄປນຳຂ້ອຍ. ຂ້ອຍບໍ່ໄປດອກ ຂ້ອຍວ່າແທ້. ຂ້ອຍຊິໄປ ຂ້ອຍນະ. ເຈົ້າ ບໍ່ໄຫວ. ຊິໄປໃສນຳເຈົ້າຈັກມື້? ຕົວເອງບໍ່ໄປເນາະ ຕົວເອງຢາກຂາຍເຄື່ອງເນາະ. ເອົ້າ ກະແນວລົງທຶນເຄື່ອງບັກຫຼາຍໆເນາະ ຂ້ອຍກິນເຄື່ອງບໍ່ໄດ້ດອກຂ້ອຍ. ແມ່ນແລ້ວ ຂ້ອຍກໍເລີຍປະເມຍຂາຍເຄື່ອງ. ໂອ້ຍ ຕົວເອງຕ້ອງບໍ່ໄດ້ຢາກໃຫ້ກູໄປນຳຢູ່ແລ້ວ. ຄືກັນນະ ຂ້ອຍບໍ່ຢາກໃຫ້ເຈົ້າໄປນຳຫັ້ນ. ແທ້ ເພາະວ່າຊວນຊິໄປ ບາດຍາມມາຂ້ອຍ ບາດຂ້ອຍຊິໄປ ເພິ່ນວ່າບໍ່ໄປ. ຂ້ອຍບໍ່ໄດ້ບໍ່ຢາກໃຫ້ເຈົ້າບໍ່ໄປ ຂ້ອຍກໍຢາກໃຫ້ເຈົ້າໄປນຳ. ບາດຮອດຍາມໝູ່ຊິໄປ ເພິ່ນວ່າໄປໄດ້ແຫຼະ ເພິ່ນວ່າ ເອົ້າ. ເຮັດເວົ້າຫຼິ້ນໆ ຊື່ຕົວເອງຈິງຈັງ. ຈັງແລ້ວເດີ. ເຊົາເວົ້າແລ້ວທຸກຄົນເນາະ ໄປຊື້ເຄື່ອງດີກວ່າທຸກຄົນ. ເຄື່ອງຊິໄປແລ້ວ ຜູ້ຊາຍ ໄປຊື້ເຄື່ອງຊື້ຂອງດີກວ່າ. ນີ້ ແຕ່ເຊົ້າໆເລີຍ ຄວັນກໍກຸບຄືເກົ່າເນາະ. ມື້ວານນີ້ກໍຢູ່ຟາກພູຟາກນັ້ນ ແຕກຕຸບຕັບຕຸບຕັບ ປານຄົນຍິງກັນທຸກຄົນເອີຍ. ທີ່ຈິງແມ່ນອັນນ່າ ສຽງອັນນ່າ ກົກໄມ້ມັນແຕກເນາະ ຖືກໄຟມັນໄໝ້ແລ້ວ ກົກໄມ້ມັນຫັກມັນແຕກ ຕອບແຕບ ຕອບແຕບ ຕອບແຕບຢູ່ນະ ດັງສະໜັ່ນເລີຍ ດັງສະໜັ່ນຫວັ່ນໄຫວ. ຄັນວ່າຝົນຫ່າໃຫຍ່ໆມາຫ່າໜຶ່ງຄືຊິດີເນາະເນາະ ເຮັດໃຫ້ແບບວ່າ ອັນນ່າ ຄວັນມັນຫາຍໄປ ໜຶ່ງກໍຄວັນຫາຍໄປ ສອງກໍຄືຕົ້ນຢາງໃຫ້ມັນໄດ້ກິນນ້ຳ ຕົ້ນໝາກນາວໃຫ້ມັນໄດ້ກິນນ້ຳ. ວັນທິດນະຊິມາ ຍອມໄປ ຕົ້ນໝາກນາວຊິຕາຍລະທຸກຄົນເດ້ ບໍ່ມີນ້ຳເປີດໃສ່. ໂອ້ ວັນເສົາຝົນຕົກ. ຕົກກໍຕົກເຖາະ. ແຕ່ວ່າຢູ່ພາກໃຕ້ຫັ້ນຕົກແລ້ວເດ້. ມື້ວານນີ້ຕົກແທ້ ຕົກວ່າເຂົາເອົາລົງ. ຕົກບາດໜຶ່ງເດ້. ມັນຊິຕົກສາມສີ່ມື້ລຽງກັນນີ້ແຫຼະ. ໂອ້ ຕົກໂລດແຮງຄັກ ຢາງກໍພໍຊິອອກນຳເຂົານີ້. ຂ້ອຍກໍວ່າ ຕົ້ນຕານກຣີດຢາງເປັນເດືອນ ໄດ້ຢາງ 98 ໂລ. ຂີດກໍໝົດກຳລັງໃຈ ຂີດອີ່ຫຼີກໍ ຂີດລະບໍ່ອອກ ຂີດລະບໍ່ອອກ. ເຂົາເຈົ້າເລີ່ມຊິພັກໜ້າຢາງອີກແລ້ວເດ້. ສ່ວນບາງສ່ວນມັນຂີດແລ້ວມັນບໍ່ອອກ ເຂົາເຈົ້າເລີຍຊິພັກຕໍ່ ຈົນຖ້າຍາມຝົນມັນມາພຸ້ນແຫຼະ ເຂົາເຈົ້າຈຶ່ງຊິກີດ. ດີແທ້ນີ້ ຢາງນີ້ບໍ່ເປັນຕາປະເວີຍ ກີດ ກີດ ກີດຢູ່ຫັ້ນແຫຼະ. ແລ້ວຂໍໃຫ້ກີດເທື່ອເຄິ່ງ ເທື່ອເຄິ່ງກໍຍັງໄດ້ຫັ້ນນະ ອັນປະລະ ໂອ້ຍ ຢາກຫຍຸ້ງ. ໄປເນາະ ໄປຊື້ເຄື່ອງຊື້ຂອງກ່ອນ ມື້ນີ້ກໍມື້ປີໃໝ່ລາວ ມື້ສຸດທ້າຍລະ. ເຫັນເຂົາພໍ່ຟອງເຮັດແຕ່ເຊົ້າໆພຸ້ນນະ ປາດຕິໂດ ນັ່ງຊຸມກັນອີກລະ ງຶດຕິດກັນນະ. ເຂົ້ານະ ເຮືອນຕົ້ນຕານ ເອື້ອຍກຸ້ງມ່ວນແທ້ ມ່ວນວ່າ ເອື້ອຍກຸ້ງມ່ວນກ່ອນໝູ່ ໝົດຫັ້ນ. ເຮັດແດ່ເຮັດວ່າ ຫິວເຂົ້າແທ້ວ່າ ເລີຍແວະອັນນ່າ ເພິ່ນເອົາເຂົ້າໜຶ້ງມາແຕ່ເຮືອນ ແລ້ວກະແວະຊື້ຊີ້ນເນາະ ຊີ້ນສົ້ມ ເຂົາເຈົ້າປີ້ງໄວ້ ບໍ່ໄດ້ກິນເນາະ ກິນເຂົ້າເຊົ້າກ່ອນ ເຕີມພະລັງ ຊົ່ວຊິຮອດເຮືອນ. ໂອ້ ຫິວເຂົ້າ. ກໍຫິວອີກ. ເຂົ້າກໍໜຶ້ງເອງ. ຊັ້ນຫວາ. ທຳມະດາເຈົ້າກິນບໍ່ໄດ້ເຂົ້ານີ້. ເປັນຫຍັງກິນບໍ່ໄດ້? ກິນບໍ່ໄດ້ເນາະ ບອກເທື່ອໜຶ່ງເຂົ້າວ່າສັ່ນສະຫງິກສະຫງິກຢູ່. ໃຜເອົາຟືນໃສ່? ຫຶ? ໃຜເອົາຟືນໃສ່? ຂ້ອຍ. ໃຜເບິ່ງ? ຂ້ອຍ. ມັນໃຜໄປຈິກອັນໄຫ້? ຂ້ອຍ. ອໍ ສຽງບໍ່ອອກເລີຍນະ. ຂ້ອຍເປັນຄົນເຮັດ ອຸຄຳເອີຍ. ຂ້ອຍເປັນຄົນເຮັດ. ເຈົ້າບໍ່ໄດ້ຢູ່ເຮືອນ. ບໍ່ຢູ່ເນາະ ກໍຍັງບໍ່ໄປເຮັດວຽກນະ. ເອົ້າ ເຮັດວຽກ. ກໍຂ້ອຍເປັນຄົນເຮັດບໍ່ລະ? ບໍ່ ຂ້ອຍເປັນຄົນໜຶ້ງ. ຂ້ອຍເປັນຄົນໜຶ້ງບໍ່ລະ? ເຈົ້າກໍເປັນຄົນຄົນໜຶ່ງຢູ່. ມາເລີຍ ມາລອງເບິ່ງ. ພວກເຈົ້າໃຫ້ເກັບອວຍພອນຫຼາຍໆ ເຫາະ? ເອົາລຸງສີ່ຕົວຫັ້ນແມ່ນບໍ່? ຫຼາຍເດີ. ໜຶ່ງ ສອງ ສາມ. ບັດນັ້ນອີພໍ່ເຮັດ ອັນນັ້ນອີພໍ່ເຮັດ ອັນນັ້ນເດີ ເດີ ປີໃໝ່ຟ້າໃໝ່ມາໃໝ່ ກ່ອນບໍ່. ຈະເລີນ ຈະເລີນລູກ ຢູ່ດີມີແຮງ ປີໃໝ່ຟ້າໃໝ່ ບໍ່ໄດ້ທຸກ ໃຫ້ພາກັນສູ້ຊົນ ໃຫ້ພາກັນຕັ້ງໃຈ ໃຫ້ພາກັນຊອກກັນຫາ ວ່າຊັ້ນເນາະໄປ. ນີ້ເງິນກະປິວແລ້ວເດ້ນະ ຊິໄປເລີຍ ກັບມາ ກັບມາໄດ້ກະຢ່າເດີ ພາກັນຢູ່ດີມີແຮງ ໃຫ້ຕັ້ງອົກຕັ້ງໃຈ ປີໃໝ່ຟ້າໃໝ່ ໃຫ້ຈະເລີນ ຈະເລີນ ບ່ອນໃດທຸກກໍໃຫ້ຫຼຸດພົ້ນຄວາມທຸກ ບ່ອນໃດຈະມີຄວາມສຸກ ໃຫ້ສຸກຍິ່ງໆຂຶ້ນເດີ ສາທຸ ສາທຸ. ຫຼິ້ນຕະຫຼົກກັນຈຶ່ງເອົາແທ້ເດ້ທຸກຄົນ ບໍ່ໄດ້ເອົາແທ້ເດ້ທຸກຄົນເດີ ເຮັດຫຼິ້ນໆ ເຮັດຕະຫຼົກເນາະ. ໃບດຽວ ອີພໍ່ ຕອນເລີຍຊັ້ນລະ ອີພໍ່ລະມີແຕ່ເວົ້າວ່າ ໂຊກດີປີໃໝ່ລູກເດີ ຊີ້ ໂຕລະ ເອົ້າ ຄືເວົ້າຜູ້ດຽວເດີ ຊີ້ ເດີ ຟັງ ຢ່າມາກ່ອນ ຢ່າມາ ໜຶ່ງ ສອງ ໂຊກດີປີໃໝ່ ຈະເລີນ ຈະເລີນ. ເວົ້າໜ້ອຍເດ້ພໍ່. ໂອ້ຍ ຕາມເງິນມັນນະເດ້. ຕາມເງິນ. ເອົາ ສົມມາພໍ່ເດີ ເດີ. ຢູ່ດີມີແຮງ ໂຊກດີປີໃໝ່ລູກ ຈະເລີນ ຈະເລີນ. ເອົ້າ ເວົ້າໜ້ອຍເດ້ພໍ່. ກໍຕາມນັ້ນແຫຼະ. ຄຳເວົ້າບັກໄດ້. ກໍເບິ່ງໃຫ້ແມ່. ໂອ້ ເງິນໃບດຽວ. ໂອ້ໂຫ ຕາມເງິນ ໂພດໂຫ. ໂອ້ ມາໃໝ່ບັດນີ້. ໂອ້ໂຫ ໂພດກໍມາບັດນີ້. ເວລາສົມມາປີໃໝ່ເນາະ ມີໂອກາດຕັດປີກ. ບັດນີ້ເອົາແທ້ແລ້ວໄດ໋ບັດນີ້ນະ. ເມື່ອກີ້ລອງ ເມື່ອກີ້ລອງ. ໂອ້ ນ້ຳຫົດເຂົ້າມາ. ຕັ້ງ ຕັ້ງແມ່ ຊອກຕັ້ງແມ່ ຕັ້ງບັກຫຼາຍໆນະ. ຫັ້ນລະ ຕັ້ງຢູ່ແຈເດ້ຄັບ. ຕັ້ງບໍ່ນະ. ເຈົ້າບໍ່ເອົາຜ້າບ່ຽງໄດ້ຫວາ? ແມ່ນ ຕ້ອງມີຜ້າບ່ຽງກ່ອນ. ເອົາຫຍັງບໍ່ມີ? ບໍ່ ມາຊື່ ມາຊື່ ເຈົ້າໄປກິນນຳ ສົມມາກ່ອນແມ່ ສົມມາກ່ອນແມ່ ເຈົ້າໄປກິນນຳ. ຜ້າບ່ຽງບໍ່ເປັນເດີເນາະ. ເຈົ້າມີບໍ່? ທຳມະດາ ທຳມະດາກໍຕ້ອງມີແຫຼະເນາະ. ເອົາຜູ້ໜຶ່ງກ່ອນ. ມີເບິດທຸກຄົນແລ້ວ ລູກເຕົ້າມີຜ້າບ່ຽງ ເຈົ້າ ເອົາຢູ່ນຳມັນ ຂັ້ນຢູ່ເນີ ຕັ້ງ 2 ອັນຢູ່ ເນີ ເຈົ້າບໍ່ໄດ້ຫຍັງ. ຄົບຢູ່ຫວາ? ຄົບ. ມັນຄົບຊິໄປເອົາຜ້າເຊັດຂີ້ມູກໂອໂຕ້. ເຊັດຂີ້ມູກໂອໂຕ້ ຕັດໄປທີດຽວມື້ນີ້. ຈ້າງໄປເລີຍດີ. ນ້ຳກໍຍັງບໍ່ໄດ້ອາບປານນີ້ ຍັງມາຍັງມື້ເຊົ້າ. ປາບັກຫວານນີ້. ເອົາ ເອົາວັນພີ ເອົາວັນພີໂພຟອມບັງລາເທດ ວັນພີໂພຟອມອິນເດຍວະ. ຕະຫຼົກກັນເນາະ ຈັກແມ່ນມາແຕ່ຊິ ເດີ ມາແຕ່ອິນເດຍວະ. ມາຊິເດີ ເມື່ອວານນີ້ວະ. ມາຫົກຄົນວະ. ວັນພີໂພຟອມມັນບັງລາເທດວະ ແລ້ວສີ່ມັນກໍໄຟພີໂພຟອມອິນເດຍວະ. ພາສາອັງກິດມັນກໍເກັ່ງເນາະ. ໃຫ້ລາວບໍ່? ເອົາ ເອົາ ພາກັນຕັ້ງສະຕິຈະເລີນພອນ. ເພິ່ນຄືກັນ ແຕ່ເຮົານຳໃຫ້ມັນແລ້ວ. ບໍ່ແລ້ວເທື່ອຫວາ? ມີເວນເກີດມາແຕ່ກຳເນີດເນາະ ມີເວນເກີດມາແຕ່ສົມບັດ. ປີໃໝ່ລ່ຳລວຍ ໃຫ້ສຸຂະພາບແຂງແຮງທຸກຄົນເດີ ເຂົ້າມາໃນຊີວິດ. ອີພໍ່ວະ. ຕອນນີ້ບໍ່ມີນະ. ພໍຈະໄດ້ດິນຫຼາຍໆ ຢ່າ ນັ່ງຢ່າງສາມເກັບຄົນເອົາລົດສາມສີ່ຄູ່. ໄມ້ອັນເດີ ໄມ້ ຮຽນໜັງສື. ຕົ້ນ ຈູມຊອກດູ ລະຊິຖ່າຍຮູບເອົາບາດໜຶ່ງໄວ້. ຕົ້ນ ຈູມຊອກຖ່າຍຮູບບາດໜຶ່ງ. ຕາຍແທ້ ບໍ່ໄດ້ຊື້ຄລິບ. ເອົາ ໂອ້ຍ ຍັງບໍ່ແລ້ວເດ້ເນາະ. ເອົາຄຳມາແມ່ ເອົາຄຳ. ຊື້ເລກເອົາເລກປີໃໝ່. ໂອ້ຍ ສັບນີ້ເນາະ. ໂອ້ຍ 16 ເດ້ມື້ນີ້ນະ ເລກໄທເດ້. ເລກໄທ. ຈະເລີນ ຈະເລີນພອນລູກ ສາທຸ ສາທຸ ໃຫ້ລູກໃຫ້ເຕົ້າມີສຸຂະພາບແຂງແຮງ ເປັນໂພຫົມໄຊໃຫ້ແມ່ຂອງໂຕ ໃຫ້ໂຕຟັງຄວາມລ້ຽງໂຕໃຫ້ໃຫຍ່ມັນສູງ ບານແກ້ວໂຕຮັກໃນຄອບຄົວເດີ ສາທຸ. ຜູ້ໃດກໍລູກຄ້າເມືອກ່ອນ ນີ້ນະ ໂພດ. ໂອ້ຍ ນັ່ງກະເຈັບຫຼັງ ກະເຈັບແອວ. ເບິ່ງເລກ ຊື້ເລກກ່ອນ. ກົ້ນ ເຮັດແຕ່ກົ້ນແຕ່ຕົນ. ເອີເນາະ ຄົນໃຫຍ່ຄົນ ເອີຍ. ມື້ອື່ນລູກເມືອຈັກໂມງ? ເມື່ອເຊົ້າແລ້ວ ຂຶ້ນລົດໄຟຕອນຊ່ວຍ. ນີ້ ອັນ ເມື່ອວານນີ້ນະ ເບຍລັງຢູ່ຫັ້ນ ມັນຍັງບໍ່ໄດ້ຈ່າຍ. ເຈົ້າ ໂອ້ ໄປເມືອແຕ່ເຊົ້າ. ໄປສົ່ງຢູ່ຄິວ. ເຊົ້າເລີຍ ແລ້ວເນາະ ໄປ ຂຶ້ນລົດໄຟ. ຕອນນີ້ນີ້ກະແລ້ວລຽບຮ້ອຍເນາະ ກະຖືວ່າຈົບສົມບູນ. ມື້ເຊົ້ານີ້ວ່າຊິໄປແກະແບບແຕ່ເຊົ້າ ພັດຄາວຽກໜ້ອຍໜຶ່ງເນາະທຸກຄົນ. ອັນນີ້ນະ ພໍດີພາກັນມາ ອັນນ່າ ສົມມາເນາະ ຄິດວ່າ ອັນນ່າ ຕົ້ນຊິມາຝາກລູກໃພ້ຊະເນາະ. ດຽວໂຕກະຊິໄປ ອັນນ່າ ແລ້ວມື້ນີ້ມື້ອື່ນກະອາດຈະໄດ້ເລີ່ມເທຄານເສົາຫັ້ນລະທຸກຄົນ. ມື້ນີ້ກະບໍ່ໄດ້ເຮັດເລີຍ ກ່ອນກະບໍ່ໄດ້ເຮັດຄືກັນ. ໄດ້ເຮັດຢູ່ ເຮັດເລັກໆນ້ອຍໆ. ມື້ນີ້ນີ້ກະບໍ່ໄດ້ເຮັດເສົາເຮັດຫຍັງຊ້ຳ ອາດຈະມື້ອື່ນຊິໄດ້ຕັດເຫຼັກ ແລ້ວກະຊິໄດ້ເຮັດເສົາໄວ້ ເພາະວ່າຊ່ຳຊ້າແລ້ວບຸນ ແລ້ວກະຈ້ວງບາດນີ້ ປາດໂທ້. ແຕ່ວ່າຕັ້ງເສົາກະບໍ່ຍາກດອກ ເພາະວ່າເສົາໂຕນີ້ມັນບໍ່ແມ່ນເສົາສູງເນາະ. ຈອຍໄປເບິ່ງ ຊັກເຄື່ອງແດ່ມື້ເຊົ້ານີ້ ຊັກເຄື່ອງແດ່ ໄປຊື້ເຄື່ອງແດ່. ຈະໄລ ຮະ? ກໍໄປຕາມຮູພໍ່ຈ້ອຍຫັ້ນແຫຼະ ແຕ່ວ່າລູກຊິເຮັດຟາກນີ້ກ່ອນບາດນີ້ ຄັນວ່າແລ້ວໂຕນັ້ນ. ໂອ້ ຄະແນນເທຄານແລ້ວຟາກນີ້ ແລ້ວກະຈັ່ງຊິມາຕໍ່ເສົາ. ຟາກໃດ? ຝາກພໍ່ຈ້ອຍນີ້ຫວາ? ໂອ້ ກໍຊິຝັງເສົາບໍ່ໄວ້ຢູ່ ແຕ່ວ່າບັດເວລາ ແບບວ່າອັນເວລາເທຄານມາລະ ມັນຍາກໄດ້ຂ້າມມານີ້ນີ້ນະ ຄວາມໝາຍ ເວລາຊິເທຄານຟາກນີ້ຄືອັນນັ້ນ ມັນຍາກໄດ້ຍົກຄຸຂ້າມນີ້ນະ. ບັດຟາກນີ້ລູກຊິເທຟາກນີ້ກ່ອນ ແຕ່ວ່າຊິຕັ້ງເສົາໄວ້ເລີຍ ຟາກນັ້ນກໍຊິຕັ້ງເສົາ ຟາກນີ້ກໍຊິຕັ້ງເສົາ. ໃຫ້ເວລາເຮົາເທອັນນີ້ ໂດຍ ຕີນນັ້ນ ຕີນຄານນັ້ນຢູ່ລຸ່ມຫັ້ນນະ ໂດຍ ມັນລອຍໜ້າດິນນະ ແລ້ວກໍກວາດແລ້ວ ກໍຊິໄດ້ເບິ່ງຕາມຂຸມພໍ່ຈ້ອຍຫັ້ນລະ. ແມ່ນໆ ກໍຊິເອົາຕາມຂຸມພໍ່ຈ້ອຍຫັ້ນແຫຼະ ກໍຊິຝັງເສົາໂຕນີ້ກ່ອນ ຝັງເສົາໂຕນີ້ ແລ້ວກໍໄດ້ໂຕນີ້ ໄດ້ລະດັບໂຕນີ້ ແລ້ວກໍຊິແທກຈາກເສົາໂຕນີ້ມາຫາໂຕນີ້ ແລ້ວກໍຈຶ່ງຊິເທຄານຟາກນີ້ກ່ອນ ແລ້ວຈຶ່ງໄປຟາກນັ້ນຊີ້ນະ. ແຕ່ວ່າເສົາຊິຕັ້ງບາດດຽວໝົດເລີຍ ຕັ້ງກໍບໍ່ຍາກດອກ ເສົາມັນເສົາສັ້ນ ບໍ່ຄືເສົາຍາວຄືເກົ່າ. ແຕ່ວ່າຄັນມາຮອດບ່ອນນີ້ນີ້ກໍຊິໄດ້ເທປິດເດ້ເນາະ. ເພາະວ່າເວລາເຮົາຖົມ ມັນຊິຖົມລະດັບສ່ຳນັ້ນແຫຼະ ຫ້ອງນ້ຳເປັນ ອັນນ່າ ເຮັດອັນນ່າ ເຮັດເສົາ ເຮັດເສົາສູງ ເຮັດຮອດມາຕໍ່ອີກເສົາໜຶ່ງຫວາ ຫຼືວ່າຊິເອົາແຕ່ສ່ຳຫັ້ນລະ? ຮະ? ບໍ່ ຄວາມໝາຍອັນນ່າ ໂອ້ ທາງລຸ່ມນີ້ກະ ທາງລຸ່ມນີ້ກະຊິເອົາຂຶ້ນສອງກ້ອນຄືກັນຫວາ? ລະດັບມັນ ຫຼັງຈາກນັ້ນລະເຮົາຖົມລຽບ ສືບປິດໄປ ລູກລະຄິດວ່າອັນນ່າ ທາງນີ້ມີແຕ່ຊິເທຄານແລ້ວກະແລ້ວ. ແລ້ວຕັ້ງເສົາຄືໃນນີ້ແຫຼະ ກໍ່ສອງຂ້າງຄືໃນນີ້ແຫຼະ ເທຄານແບບນີ້ນີ້ແຫຼະ ເບື້ອງນີ້ກະໄດ້ ລະອັນນ່າ ແບບວ່າ ແລ້ວເຮົາກະປູພື້ນມາ ແປວ່າໂຕນີ້ນີ້ກໍ່ຂຶ້ນປະມານສາມກ້ອນ ແລ້ວກະເທຄານໄປເລີຍ ກໍ່ສອງກ້ອນ. ເວລາເຮົາໄລ່ໄປເທຄານ ຄານໃຫຍ່ກະໄດ້ ຄັນວິດໜ້າດິນສູງ ສ່ຳນີ້ລະມັນຖືວ່າແມັດປາຍເລີຍນະ ມັນລອດ ສາມາດລອດທໍ່ອັນນັ້ນໄດ້ ຂອງແກມຫຍັງໄດ້ ໄດ້ຫຍັງຄານຂຶ້ນຄານເອົາ 15 ເຊັນພໍ ສ່ຳໜ້າໂຕນີ້ນະ. ຄັນວ່າອັນນ່າ ຄັນວ່າລວມເທຄານນີ້ມັນປະມານ 80 ເຊັນ ມັນສ່ຳນີ້ ມັນກວ້າງໂພດບໍ່? ໂອ້ ສູງໂພດບໍ່? ສູງໂພດ. ສະແດງວ່າກໍ່ຂຶ້ນແຕ່ອີກສອງກ້ອນຊະ. ເອີ ສອງກ້ອນນະ ເບິ່ງ ສອງກ້ອນໜຶ່ງ 15 30 ແມ່ນບໍ່? ກ້ອນໜຶ່ງລົງສູງ 15 ອັນບໍ່? ບລັອກນະ 15 ບໍ່ ຫຼື 30 ປະມານ 20 ນີ້ແຫຼະ ພໍ່ຈ້ອຍ 20 ປາຍນີ້ແຫຼະ. 40 ກໍປະມານນີ້ ຄານນີ້ເບົາຫຼາຍ ຄານເອົາປະມານ 15 ເຊັນພໍ ສ່ຳນີ້ຄານນະ ຄານຍາວອັນນີ້ນະ. ເອົາ 15 ເຊັນພໍ ເອົາຟືດມາໝາຍໄວ້ເລີຍ ບໍ່ໝາຍກໍລູກກະຕືໄວ້ ຄານເທິງເອົາ 15 ເຊັນພໍແລ້ວສ່ຳ. ລະໂຕທາງລຸ່ມມັນກໍຊິເອົາສ່ຳກັນເບິດເລີຍຫວາ? ສ່ຳກັນເບິດເລີຍ. ອໍ ສະແດງວ່າ ໂອ້ ສະແດງວ່າລູກເຮັດເສົາສັ້ນເກີນໄປແລ້ວຊັ້ນ. ບໍ່ເປັນຫຍັງ ຕໍ່ເອົາກໍໄດ້ ລູກເຮັດ ລູກສຽບເຫຼັກໄວ້ຢູ່. ໂອ້ ເຮົາຊິຖົມເຈື່ອ ລູກລະຄິດວ່າອັນນ່າ ລູກລະຄິດວ່າໂຕນີ້ມັນຊິສູງ ສູງແລ້ວໂຕນີ້ຊິມາພັກຕ່ຳຊັ້ນດອກ ເພາະວ່ານີ້ມັນຕ່ຳ. ຄັນເອົາໂຕນີ້ມັນສູງນີ້ ທໍ່ມັນຊິສວດຂຶ້ນກໍ ແມ່ນ ສວດກະຢ່າມັນແມ່ນບໍ່? ບໍ່ກ່ຽວ ລະດັບໂຕນີ້ໄປ ມັນເວລາເຮົາຖົມຈະລຽບໜ້າດິນ ຈະຖົມເລີຍ ມັນກໍບໍ່ເຫັນໜ້າດິນ. ເຂົ້າໃຈແລ້ວ ລຽບໄປພຸ້ນເລີຍ ມັນສາມາດປູອັນນັ້ນເລີຍ ມັນຖົມໄດ້ເລີຍ. ສ່ຳນີ້ພໍແລ້ວ ກໍ່ຂຶ້ນອີກສອງກ້ອນ ແລ້ວເທ 15 ເຊັນເສົາ. ໂອ້ ເຫຼືອຫຼາຍຢູ່ຊັ້ນນະ ຄັນວ່າເອົາສ່ຳນັ້ນ ລູກຄິດວ່າຊິກໍ່ສາມກ້ອນ ຄັນກໍ່ສາມກ້ອນ ຕັດນີ້ປຶບ ຕັດໂຕນີ້ປຶບ ຫັກໂຕນີ້ອອກມາ ຕັດໂຕນີ້ອອກ ເອົາໂຕນີ້ມາລົງມາເປັນຄານເລີຍ. ໂຕມັນເຫຼືອ ຄັນວ່າມັນເຫຼືອຫຼາຍ ມັນກໍບໍ່ຄັກແທ້ ຫັກລົງ. ຮະ? ບໍ່ຄັກແທ້ ມັນໄດ້ເຮັດໃໝ່ແລ້ວເນາະ. ບໍ່ແລ້ວ ບໍ່ເຮັດກໍໄດ້ ຫັກ ຕໍ່ປູນອອກເບິດ ຫັກເຫຼັກລົງແລ້ວອັດແບບທີ່ຄໍມັນເລີຍ ອັດແບບທີ່ຄໍເລີຍ. ເພາະວ່າຄັນມັນເຫຼືອໜ້ອຍເນາະ ໜ້ອຍເຮົາກໍທຸບໆອອກ ແລ້ວເຮົາກໍມັດເຫຼັກຕໍ່ ທຸບສອງສົ້ນອອກ. ລູກຊິໄດ້ເຈາະທັງລຸ່ມເຈາະທັງເທິງ ອັນທີ່ໃຫ້ມັນໄດ້ເຫຼັກນຳ. ເຈາະ ຄັນສົມມຸດເຈາະນີ້ແດ່ ກໍໄດ້ເຈາະພີ້ອີກ ແລ້ວກໍໄດ້ທຸບແຖວນີ້ໃຫ້ມັນໄດ້ເຫຼັກແຖວນີ້. ເອີ ແລ້ວກໍໄດ້ມັດເຫຼັກໃສ່ກັບຫົວເຫຼັກໂຕນີ້ ມັນຈຶ່ງຊິຢູ່ດີ. ເອີ ຫັກລົງ ຫັກລົງໃສ່ ໂຕນີ້ພໍຕັດອອກກໍຕັດ ຍາກແລ້ວກໍຕັດອອກມາໄວ້ຕ່າງຫາກ. ລູກວ່າຊິເທຄານອັນນີ້ໃຫ້ມັນແລ້ວກ່ອນ ແລ້ວຈຶ່ງຊິຕັດບາດດຽວ ກໍໄດ້. ມັນຈຶ່ງ ມັນບໍ່ຫຍຸ້ງຍາກ ແບບວ່າເຮົາກໍ່ຂຶ້ນສອງກ້ອນປຸບ ແລ້ວກໍກຽມຊີ ກຽມມັນເຈາະເອົາເຫຼັກນັ້ນນະ ໃຫ້ມັນໄດ້ເຫຼັກ. ມັນບໍ່ຍາກລູກ ແລ້ວແຕ່. ມັນຄ່ອຍໆໄປນີ້ແຫຼະ ມີແຕ່ຊ່ວງ ມີແຕ່ຊ່ວງອັນນະ ສອງກ້ອນ ເພາະພື້ນມັນນີ້ ໂຕນີ້ນີ້ບໍ່ຫຼຸດລະ 10 ເຊັນນີ້ ພື້ນໂຕນີ້. ແຕ່ພື້ນໂຕນີ້ປັບດິນຂຶ້ນໄປທາງໜ້າ ດິນຍັງບໍ່ພໍ ເອົາດິນເຂົ້າມາຈັກສອງສາມລົດ ດິນ ເອົາດິນເຂົ້າມາ ມັນໜັກນັ້ນດອກ ດິນ ປັບພື້ນເຮົາກໍເທ ປີນີ້ກໍນຳບໍ່ທັນ ເຮົາກໍເທ ເຮົາລະດັບນີ້ແຫຼະ ມັນໄປກ່ອນ. ເຮົາເຮັດເບື້ອງນີ້ກ່ອນກໍໄດ້ ເຮັດເບື້ອງນີ້ເອົາດິນເຂົ້າມາຖົມນີ້ນະ ເບື້ອງນີ້ເຮັດຍາມໃດກໍໄດ້ໂຕຍ ເບື້ອງນີ້ ໂດຍ ເຮັດຍາມໃດກໍໄດ້ ຄັນມັນໄດ້ເບື້ອງນີ້ໄປເບື້ອງໜຶ່ງແລ້ວ ໂທລະສັບຮ້ອນ ເຮົາເຮັດນຳຫຼັງກໍໄດ້ ປີໜ້າເຮົາເຮັດເບື້ອງນັ້ນກໍໄດ້ ປີນີ້ເຮົາເອົາຟາກນີ້ກັບເພາະກັບພື້ນນີ້ ໂອ້ ເອົາປີນີ້ແຫຼະ ເອົາແລ້ວເລີຍກໍປີນີ້ນະ ເອີ ກໍແລ້ວເລີຍກໍຍັງດີ ບໍ່ຖ້າໃຫ້ຮອດປີໜ້າກໍ ຈັກໜ້ອຍນີ້ເຮັດມາໄດ້ສ່ຳນີ້ລະ ເຮົາໄດ້ຂຸດປັບອີກນະ ປັບຖິ້ມໄປໜ້າໄປດີ ລູກເຮັດນີ້ປະມານເດືອນໜຶ່ງນີ້ອາດຈະຮອດອັນນ່າ ຂັ້ນຕອນເຮັດຝາປິດ ເພາະວ່າເທຄານກະແລ້ວໄວຢູ່ ຟາກນີ້ແຮງແລ້ວໄວ ມັນບໍ່ໄດ້ອັດແບບທາງຂ້າງນີ້ເດ້ ຄັນລູກອັນຂ້າງອັນແບບໄມ້ນີ້ມັນຊ້ານະ ສະຫຼະເວລາຈັກມື້ໜຶ່ງໄປຕັດໄມ້ຊ້ອນໄມ້ເຫ້ຍມາຈັກ 20 30 ລ້ານມາຂາຍແມ່ຄືຊ້ອນ ສູງແມັດແທກອັນນັ້ນເທົ່າໃດແມັດໜຶ່ງ ເຮັດແລ້ວປັດດັງໃຫ້ ແລ້ວກະສານແປັບດຽວ ລູກອັດ ອັດຕອກ ລັກອັດເຂົ້າໄປ ຜາຍາງປູຊີ້ນະ ເວລາແກະກໍງ່າຍ ແລ້ວອັດໄປຕໍ່ໜ້າກໍໄດ້ອີກ ໄປແຕະເລີຍເດ້ ອັດໄມ້ໜຶ່ງຊ້າເດ້ ແລ້ວກໍບໍ່ໄດ້ລະອຽດ ປູນມັນກໍແຕກທົ່ວທີບ ຢາບໍ່ດີ ຄັນເຮັດແຕະຄືພໍ່ວ່າ ແຕ່ຟາກນີ້ມັນອັນນັ້ນຢູ່ ມັນມີອັນນ່າ ມັນມີດິນເດ້ ເອົາດິນເປັນແບບເລີຍ ຢູ່ຫັ້ນແກະເອົາມາອັດໂລດ ແກະມາແລ້ວເດ້ ແກະມາເບິດລະ ຄ່ານ້ຳມັນເຄື່ອງມັນ ຈັກໄປເອົາໄມ້ອັນນ່າ ລູກໄປເອົາໄມ້ແບບຂອງອີຕິກແດ່ ໄປເລາະເກັບເທົ່ານັ້ນມາ ເຫຼືອໄດ້ບັກຫຼາຍໆ ເຫຼືອແລ້ວໄມ້ແບບນີ້ນະ ຢ່າບໍ່ໃຫ້ມັນປິວ ບໍ່ໃຫ້ນ້ຳປູນມັນໄຫຼຖິ້ມ ເລື່ອງມັນຫຼາຍ ມັນຫຼາຍລະ ມີແຕ່ນີ້ແຫຼະ ແລ້ວມື້ນີ້ມື້ອື່ນກະຊິໄດ້ຕັ້ງເສົາໂຕສາມເສົາຫັ້ນກ່ອນ ຕັ້ງເສົາສາມເສົາຫັ້ນລະກະສະບາຍແລ້ວບັດນັ້ນ ໂຕນີ້ໄປເຮົາຕັດຫົວໄປຮອດພຸ້ນຮຽບຮ້ອຍ ເຮັດທັງຫົວແລ້ວຮຽບຮ້ອຍ ກະເຮັດຝາປິດມາ ປູພື້ນມາເລີຍແຫຼະ ຖົມກັນແຫຼະບາດນີ້ ຖົມມາແຕ່ທາງລົງ ຝາປິດນີ້ ຄັນຮອດຂັ້ນຕອນມັນກ່ອນ ເທຄານລຸ່ມຄານເທິງໃຫ້ມັນແລ້ວດີໆ ຝາປິດຈຶ່ງເວົ້າບາດນັ້ນ ດຽວລູກຊິແກະເບິ່ງ ຊິແກະເບິ່ງເສົານີ້ກ່ອນ ເປັນຈັ່ງໃດລະ ເສົານີ້ຊິເອົາອອກໃຫ້ມັນແໜ້ນດີໆ ມື້ນີ້ກະມື້ບຸນມື້ສຸດທ້າຍແລ້ວເນາະ ແບບຂອງເຮົາ ດຽວຊິມາແກະນຳເບິ່ງກ່ອນ ແກະຖິ້ມເຂົ້າໄປມັນຊິແຂງດີເນາະ. ເຮັດຫຍັງໄອ້ຕຸ້ຍນີ້? ເສົາເອີຍ ອ້ອມມາໃສ່ນີ້ ຮະ? ອ້ອມມາໃສ່ ສຸດພຸ້ນແຫຼະ ເຮົາລະບາຍນ້ຳຫວາ? ບໍ່ຮູ້ຢູ່ວ່າຕົ້ນ ໂທ້ ພື້ນທີ່ຄືວ່າຄັບແຄບແທ້. ຫາຕອບລົງນີ້ຊະເນາະ ຫາຕອບຕິບໍ່. ຊິໄດ້ເສົາສອງເສົາ ນີ້ ເສົາຂອງເຮົາເນາະ ມາແລ້ວເອົາໄປຕັ້ງ ໂຕຕັ້ງຄົນດຽວກໍໄດ້ຢູ່ ເພາະວ່າເສົາມັນບໍ່ໃຫຍ່ບໍ່ໜັກເຮງເນາະ. ບັດຊິເຮັດແລ້ວ ຄືເຂົາປັບເດ້ນີ້. ແຈ່ມ ສວຍ. ຮະ? ຕັ້ງຢູ່. ໂອ້ຍ ບໍ່ມີໃຜມາຕັ້ງດອກ ມື້ນີ້ມື້ບຸນ. ລູກບໍ່ໄດ້ຕັ້ງ ລຸງຄ່ອມອັນນີ້ຊື່. ຢ້ານເຮັດວຽກ. ປາດ ໂທ້ ງາມດີຂະໜາດ. ໂຕນີ້ແຮງຊິງາມນີ້. ບໍ່ຕິດແບບເລີຍທຸກຄົນ ເພາະວ່າເພື່ອຖ້ານ້ຳມັນເຄື່ອງເນາະ. ນີ້ ເສົາທັງໝົດທີ່ເຮົາໄດ້ມາ ງາມບໍ່ທຸກຄົນ? ແຕ່ວ່າມີບາງອັນທີ່ແບບວ່າມັນເປັນຫີນ ເຮົາຍັກບໍ່ໄດ້ເນາະ ແຕ່ບໍ່ປັນຫາດອກເນາະ ສ່ຳນີ້ ມັນເປັນຮູເນາະ. ແລ້ວທັງໝົດສີ່ເສົາ ແຈ່ມ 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 ໄດ້ເລື່ອງເນາະ. ສ່ຳນີ້ນີ້ກະໄດ້ເພີ່ມເຂົ້າໄປແລ້ວເດ້ ຄັນວ່າວາງແຖວໜຶ່ງກະເກືອບສຸດລະ. ຕຸ່ມ ຮຽບຮ້ອຍ ຮຽບຮ້ອຍບໍ່ຄັນຮົ່ມ. ມີແຕ່ວ່າເບິ່ງມື້ອື່ນ ໂອ້ ມື້ອື່ນເຂົາພັດຊິໄປແຕ່ເຊົ້າ ພໍ່ຈ່ອຍກັບຕົ້ນ ແຕ່ວ່າພໍ່ຈ່ອຍຊິມາຕົ້ນເດືອນອີກ ດຽວບໍ່ແລ້ວໃຫ້ຕົ້ນຕານມາຕັ້ງຊ່ວຍເອົາ. ຕັ້ງສາມເສົາ ໄດ້ຢູ່ດອກ ຕັ້ງນຳກັນສອງຄົນ ນີ້. ໂອ້ ຄັກໆໆໆ ບາດນີ້ ເຫັນບໍ່ ເສົາທັງໝົດມີ ອັນສາມເສົານີ້ ຮູ້ໄວ້ໄປທາງໜ້າລະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ສຽບເຫຼັກໄວ້ພ້ອມ. ຄັນວ່າຊິຕໍ່ເສົາມັນກໍບໍ່ໄດ້ຍາກເນາະ ເຮັດອອກມານີ້ໄດ້ແປດເສົາ ກະຄຸມນີ້ ໜຶ່ງເສົາ ສອງເສົາ ໂອ້ ແມ່ນຢູ່ຫວາ ບໍ່ມີອີກຄຸມໜຶ່ງຫວາ. ອັນນີ້ມັນຄືໃກ້ກັນແທ້ຫວາ ສອງເສົາ ສາມເສົາ ສີ່ເສົາ ຫ້າເສົາ ຫົກເສົາ ເຈັດເສົາ. ໄປໃສແມ່ຈັນ? ແປດເສົາເນາະ. ໂອ້ ຮະ ແກະຍາກໂພດ ອີກຢ່າງໄມ້ມັນກໍກອບເບິດລະ. ກິນກ່ອນລະແມ່ ກິນກ່ອນໂລດ ກິນກ່ອນໂລດ. ແປດເສົາ ເກົ້າເສົາເນາະ 10 ເສົາ 11 ເສົາ ມີແຕ່ຄົນອື່ນໄປກິນທຸກຄົນເອີຍ. 11 10 ເກົ້າ ແປດ ນີ້ ຮອດນີ້ແລ້ວເດ້ເສົານະ. ປ້າຍ ແປັບດຽວກໍຊິແລ້ວນີ້ທຸກຄົນ ຖືວ່າເຕີບໜຶ່ງເນາະ. ດຽວໂຕຍຊິຄ່ອຍໆເຮັດໄປເນາະ. ຕອນນີ້ກໍມື້ບຸນລະ ດຽວມື້ອື່ນຊິສານເຫຼັກເຮັດແຕ່ເຊົ້າໆ ຖິ້ມປະໄວ້ເນາະ. ສານເຫຼັກຖິ້ມປະໄວ້ ມື້ອື່ນກໍໄດ້ອີກແປດເສົາ ແປດກໍເປັນ 16 16 ກໍໄດ້ຝັ່ງນັ້ນເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຍັງເຫຼືອຫົກເສົາ. ມື້ອື່ນແປດເສົາ ແລ້ວກໍອີກຫົກເສົາ ອີກ 14 ເສົາເນາະ. ໃຈແທ້ກໍຢາກມັດເຫຼັກໄວ້ເລີຍເນາະ ຄັນບໍ່ໄດ້ໄປໃສ ມັດເຫຼັກ ຕັດເຫຼັກ ແລ້ວກໍມັດໄວ້ປະໄວ້ ທັງໝົດຢູ່ທີ່ອັນນ່າ 14 ເສົາເນາະ ກໍຖືວ່າຈົບເລີຍງານ. ປາໂທ້ ເຮັດເສົາແລ້ວກໍຖືວ່າສະບາຍໄປເຕີບໜຶ່ງເດ້ເນາະ. ແຕ່ວ່າແລ້ວກໍເທຄານຢ່າງດຽວ ຈວດຈາດ ຈວດຈາດ. ຄັນວ່າອັດແບບໄດ້ ເທຄານໃສ່ປູນໄວ້ ມື້ໜຶ່ງເອົາມື້ລະສາມຄານພໍລະ ບໍ່ເອົາຫຼາຍເນາະ. ນີ້ ທາງນັ້ນກໍເອີ້ນລະ ທາງນັ້ນເອີ້ນກິນເບຍ ທາງນັ້ນເອີ້ນກິນເບຍ ທາງນີ້ເອີ້ນໄປເຝົ້າຮ້ານເນາະ ຫຼາຍອັນເຕີບເນາະ. ອັນນີ້ກໍໂຕຍ ອັນນີ້ກໍໂຕຍເລີຍເນາະ. ບໍ່ໄດ້ພັກ ບໍ່ໄດ້ຢຸດເລີຍໂຕຍນີ້ນະ. ອ່ະ ເອົາໄປເຕັມທີ່ເນາະ ສົມບັດສົມມາກໍຮຽບຮ້ອຍລະ. ໂຕຍກໍວາງແຜນເຮັດວຽກຕໍ່ໄປ ເພາະວ່າບໍ່ຄິດຈະໄປຫຼິ້ນໄປທ່ຽວໃສປານໃດລະ ມັນເກີນໄປແລ້ວເນາະ ທ່ຽວສອງມື້ສາມມື້ຊ້ອນແລ້ວເນາະ. ເລັ່ງພຽກດີໆ ອັນນີ້ຊິໄດ້ຕັດອອກນີ້ ຊຸມອັນນີ້ຊິໄດ້ຕັດອອກເບິດ ຊິບອກແມ່ຈັນໄວ້ກ່ອນ ກີດເນາະ ຊຸມໜໍ່ແຍ່ ຈັ່ງໃດກໍຊິໄດ້ຖົມ ຊິໄດ້ຕັດຖິ້ມຄືເກົ່າ. ໂອ້ ສຸດຍອດ ມັດເສົາແລ້ວ ແລ້ວກໍມັດເຫຼັກຢ່າງດຽວເນາະ ມັດເຫຼັກຖິ້ມໄວ້ເໝິດ ບໍ່ແລ້ວ ແລ້ວກໍ ໂອ້ ສະບາຍແລ້ວທຸກຄົນ ມັດເຫຼັກຖິ້ມໄວ້ເໝິດ ແລ້ວກໍກຽມເທຄານ. ອ່ະ ເປັນໃດ ໄວ້ເຈີກັນຄລິບໜ້າທຸກຄົນ ບາຍບາຍ ສະບາຍດີ ສະບາຍດີປີໃໝ່ທຸກຄົນ.